ພາບຄົນລອງເບິ່ງເນາະ. ມີຄົນຢືນຢູ່ຫັ້ນເດ້ ອອກຄວາມຮ້ອນອອກມາເນາະ. ນີ້ ສ່ວນຫຼາຍເຮົາໃຊ້ ມັນຈະໃຊ້ໂໝດນີ້ເນາະ ໃຊ້ໂໝດນີ້. ສະບາຍດີເນາະ ສະບາຍດີອ້າຍນ້ອງຊາຍຫຼ້າເຮົາເນາະ. ມື້ນີ້ເຮົາໄດ້ກ້ອງຕົວໃໝ່ ຕົວນີ້ຈະເປັນກ້ອງຈັບຄວາມຮ້ອນ ມາຣີວິວໃຫ້ອ້າຍນ້ອງເຮົາເບິ່ງເນາະ ວ່າມັນຊິໃຊ້ງານແບບໃດ ຫຼືວ່າມັນຊິໃຊ້ໜ້າທີ່ຫຍັງເນາະ. ເພາະວ່າເຮົາກໍຫາກໍສັ່ງມາລອງເບິ່ງເນາະ ເພາະວ່າຕົວນີ້ເພິ່ນວ່າເປັນກ້ອງຈັບຄວາມຮ້ອນເນາະ. ເປັນກ້ອງຈັບຄວາມຮ້ອນ ເປັນກ້ອງຈັບຄວາມຮ້ອນຕອນກາງຄືນເນາະ ເວລາອອກລ່າ. ມັນໜຶ່ງເຊັດມັນຈະມີລັກສະນະຄ່າວໆປະມານນີ້ເນາະ. ຕົວນີ້ເປັນໜ້າເລນກ້ອງເນາະ. ມັນຈະມີຝາປົກແບບນີ້ ຝາປົກແບບນີ້ ແລ້ວກໍໜ້າຈໍເນາະ ໜ້າຈໍກໍປະມານນິ້ວຊີ້ເນາະ ເຂົາເອີ້ນຫຍັງ 5 ນິ້ວບໍ? ໜ້າຈໍກໍປະມານນີ້ເນາະ ໃຫຍ່ກວ່າໂທລະສັບໜ້ອຍໜຶ່ງ. ວິທີເປີດກໍມີແຕ່ກົດຄ້າງເນາະ ກົດຄ້າງ. ເຮົາກໍໃສ່ພໍປະມານໜຶ່ງແລ້ວເນາະ ຊິມາຣີວິວພໍຄ່າວໆໃຫ້ລູກຄ້າເບິ່ງ. ເປີດອອກມາ ຕົວນີ້ແມ່ນໂໝດເນາະ ແມ່ນໂໝດ ມັນຈະມີ ສາມາດຈັບເລເຊີໄດ້ເນາະ. ຕົວນີ້ແມ່ນເປີດເລເຊີ ເຫັນບໍ່? ເປີດເລເຊີ ເລເຊີມັນຈະຂຶ້ນຢູ່ເທິງເນາະ. ນີ້ເປີດເລເຊີ ມັນຈະໂຟກັສຂອງເລເຊີເນາະ. ຕົວນີ້ຈະເປັນໂໝດການຊູມເນາະ. ຕົວນີ້ແມ່ນປັບໜ້າຈໍເນາະ ປັບແສງໜ້າຈໍ. ປັບແສງຫຼາຍກໍໜ້າຈະເປືອງແບັດຫຼາຍເນາະ. ຕົວນີ້ປັບແສງໜ້າຈໍ ຕົວນີ້ແມ່ນໄລຍະຊູມ ຊູມເຂົ້າເນາະ. ສ່ວນໄລຍະຊູມອີກໂຕໜຶ່ງກໍສາມາດຊູມຢູ່ໜ້າກ້ອງນີ້ເນາະ ຫຼືວ່າປັບ ຖ້າເປັນກ້ອງສ່ອງໃສ່ເຄື່ອງເຮົາ ໜ້າຈະເປັນປັບຫຼາເນາະ ເປັນປັບຫຼາ. ຕົວນີ້ຈະເປັນໄຟໂຊແບັດເນາະ ໄຟໂຊແບັດ. ສ່ວນການປ່ຽນໂໝດມີແຕ່ກົດໂຕປຸ່ມເປີດ ເຮົາກົດຄ້າງຫັ້ນເນາະ. ຕົວນີ້ຈະປ່ຽນໂໝດເນາະ ປ່ຽນໂໝດ ປ່ຽນໂໝດ. ວິທີປ່ຽນໂໝດມີແຕ່ກົດຕົວນີ້ເນາະ. ເຮົາຊິມາຣີວິວຢູ່ຂ້າງນອກໃຫ້ເບິ່ງເນາະ. ເຮົາຊິມາຣີວິວສັດຢູ່ຂ້າງນອກໃຫ້ເບິ່ງ ວ່າມັນຊິໃຊ້ປະມານໃດເນາະ. ມາຕໍ່ກັນເລີຍ. ຕອນນີ້ເຮົາອອກມາຢູ່ນອກເນາະ ວ່າຄວາມມືດມັນກໍຊິປະມານນີ້ ແລ້ວເຮົາຈະມີຊຸມເປັດຢູ່ຫັ້ນເນາະ. ຕົວນີ້ປະມານ 10 ແມັດ. ເຮົາຈະເອົາຊຸມເປັດໄວ້ຫັ້ນ ນີ້ ເຮົາຈະເປີດໄຟເບິ່ງເນາະ. ຊຸມເປັດເຮົາຈະປະໄວ້ນີ້. ແລ້ວເຮົາຊິມາລອງໃສ່ກ້ອງອິນຟາເຣດຂອງເຮົາເບິ່ງວ່າມັນຊິສາມາດເຫັນໂຕໄດ້ບໍ່ເນາະ. ຕົວນີ້ແມ່ນຊຸມເປັດເຮົາເນາະ. ແລ້ວເຮົາມາລອງໃສ່ກ້ອງອິນຟາເຣດເບິ່ງ. ນີ້ ຕົວນີ້ເຮົາໃສ່ກ້ອງອິນຟາເຣດເບິ່ງເນາະ ມັນຈະສົ່ງແສງຄວາມຮ້ອນອອກມາເນາະ ສົ່ງແສງຄວາມຮ້ອນອອກມາ. ເຮົາສາມາດກົດເລເຊີໃຫ້ເລເຊີນຳໂຕໃຫ້ໄດ້ເນາະ. ນີ້ ເຫັນບໍ່? ເປັດກໍຊື່ນີ້ເນາະ ຊື່ຂອງເລເຊີນີ້ເນາະ ເພາະວ່າເລເຊີສາມາດນຳໄດ້ເນາະ ເລເຊີສາມາດນຳໄດ້. ນີ້ ກ້ອງກໍສາມາດຊູມໄດ້ເນາະ. ຖ້າເຮົາຊູມຕ້ອງຢູ່ໄລຍະທີ່ເຮົາສ່ອງເນາະ ເພາະວ່າຖ້າເຮົາຊູມຫຼາຍເກີນໄປ ພາບມັນຈະເບີເນາະ. ນີ້ ເຫັນບໍ່? ເຮົາສ່ອງແບບນີ້ຖືວ່າເຫັນໂຕເນາະ. ຖ້າຢູ່ໃນຊຸມປ່າກໍເຫັນໂຕເນາະ. ລອງປ່ຽນໂໝດເບິ່ງເນາະ. ຕົວນີ້ແມ່ນໂໝດໃໝ່ ກໍເຫັນຄືກັນ. ຕົວນີ້ແມ່ນໂໝດແສງຫຼາຍເນາະ ເຫັນເປັນໂຕສີດຳ. ໂຟກັສ ຕົວນີ້ແມ່ນຈັບຄວາມຮ້ອນເນາະ ຈັບຄວາມຮ້ອນ ເຫັນບໍ່? ເປັດມັນອອກຄວາມຮ້ອນອອກມາເນາະ. ນີ້ ສ່ວນຫຼາຍເຮົາໃຊ້ ມັນຈະໃຊ້ໂໝດນີ້ເນາະ ໃຊ້ໂໝດນີ້ ໃຊ້ໂໝດນີ້. ມາ ເຮົາຊິມາເບິ່ງນຳກັນ ເຮົາຊິໄປເບິ່ງເປັດຢູ່ຊຸມຕົວຈິງນຳກັນເນາະ. ໄປ. ນີ້ ເປັດຢູ່ຊຸມຕົວຈິງ. ເປັດຢູ່ໃນຊຸມນີ້ເນາະ ມັນຈະເຫັນເປັດຢູ່ໃນຊຸມນີ້. ດຽວຄລິບໜ້າເຮົາຊິມາລອງອອກໄປກ້ານລອງເບິ່ງເນາະ ໃສ່ກ້ອງອິນຟາເຣດຂອງເຮົາເນາະ ສ່ອງເບິ່ງວ່າມັນຊິເຫັນປະມານໃດເນາະ. ສຳລັບຄລິບນີ້ກໍຊິມີແຕ່ປະມານນີ້ເນາະ ເຮົາຣີວິວກ້ອງອິນຟາເຣດ. ລູກຄ້າຜູ້ໃດສົນໃຈເຄື່ອງສາມາດທັກໄດ້ເນາະ ເບີເຮົາແມ່ນໜ້າໂປຣໄຟເນາະ 98464155 ເນາະ. ຕອນນີ້ເຮົາລອງພາບຄົນລອງເບິ່ງເນາະ ມີຄົນຢືນຢູ່ຫັ້ນເດ້ ມາເບິ່ງຕົວຈິງ ມັນຈະເຫັນເຕັມແບບນີ້ເລີຍເນາະ. ລອງໄປຫາເປັດ ເປັດກໍເຫັນເປັນໂຕຢູ່ເນາະ. ປັບໂໝດ ເຫັນເປັນໂຕຄົນ. ໂຕນີ້ແມ່ນໂໝດຄວາມຮ້ອນເນາະ ແຜ່ຄວາມຮ້ອນອອກມາ. ສຳລັບຄລິບນີ້ກໍຊິມີປະມານນີ້ເນາະ.